ປາດໂທ້ ທຸກຄົນ ຕັ້ງແຕ່ເຂົ້າມາສວນໃນສວນຈະຕຸຈັກນີ້ບໍ່ເຄີຍເຫັນເດ້. ມາແຕ່ໃດບໍ່ເຄີຍເຫັນນະ ມັນມາມື້ນີ້ເຫັນ. ຕົວຈະລະເຂ້ທຸກຄົນ ຢ່າໄປ ມັນຊິມາໄລ່ຂົບເຮົາບໍ່? ໂອ້ ຂ້ອຍຢາກເບິ່ງ. ປ້າ ທຸກຄົນ ຕົວແຂ້ບໍ່ ຫຼືຕົວ ລົງແລ້ວ ລົງແລ້ວ ບໍ່ ແລ່ນ ແລ່ນບໍ່? ໂອ້ຍ ຂ້ອຍຄິດວ່າຕົວແຂ້. ລົງແລ້ວ ລົງແລ້ວ. ປ້າ ທຸກຄົນ ລິບ ໂອ້ ຄືແຂ້ແຮງເວີຍ ຄືແຂ້ແຮງອີ່ຫຼີ. ຂ້ອຍເຫັນຕອນທີແລກຂ້ອຍວ່າແຂ້ເດ້ ອ້າຍໂບ. ປ້າ ລອຍນ້ຳໄວແຮງ. ອ້າຍໂບ ຂໍຖາມແດ່ ວ່າ ອັນໂຕແລ່ນນີ້ ຢູ່ບ້ານເຮົາເພິ່ນບໍ່ໄດ້ກິນບໍ່ ຢູ່ເມືອງໄທນີ້? ຢູ່ເມືອງໄທນີ້ເພິ່ນກໍຖືວ່າເປັນສັດທີ່ແບບວ່າ ຖ້າຊິເວົ້າແລ້ວກໍອາດຈະມີຄົນກິນຢູ່ນະ ແຕ່ຕອນນີ້ເພິ່ນບໍ່ກິນກັນແລ້ວເດ້. ໂອ້ ຖ້າຢູ່ບ້ານເຮົານີ້ເຫັນແບບນີ້ເຂົາພາກັນໄລ່ຄຸບເອົາໄດ໋. ອຸ້ຍ ເຂົາເອົາໄປລາບ ເຂົາວ່າເຂົາເອົາໄປຂາຍພ້ອມ. ແມ່ນ ເອົາໄປລາບແລ່ນເນາະ. ແມ່ນ ລາບ ໂອ້ຍ ແຊບເດີ. ເຄີຍກິນບໍ່? ເຄີຍກິນເທື່ອໜຶ່ງ. ໂອ້ ນ້ອງດາວເຄີຍກິນ. ສະບາຍດີນ້ອງດາວ. ສະບາຍດີ. ຊີ້ນມັນກໍຄືແບບວ່າ ຄືກິນຊີ້ນໄກ່ນີ້ ບໍ່? ແຕ່ວ່າມັນຊິເດ້ງກວ່າ ມັນຊິແໜ້ນກວ່າ. ໂອ້ ແຕ່ວ່າສາວຜູ້ໄທນີ້ບໍ່ເຄີຍກິນໄດ໋. ຄົນໄທມັນບໍ່ກິນເດ້. ເຄີຍເຫັນຕັ້ງແຕ່ເຂົາກິນ. ໂອ້ ໂອ້ ນ້ອງດາວກໍເຄີຍກິນເທື່ອໜຶ່ງ. ໂອ້ຍ ວ່າຊິລົງອາບນ້ຳນຳເພິ່ນ ເຄີຍກິນເທື່ອໜຶ່ງ ແລ້ວກໍບໍ່ໄດ້ກິນອີກເລີຍ. ຄິດວ່າແຂ້ເດ້ເນາະ. ແມ່ນ ແຊບບໍ່? ໂຕໃຫຍ່ແຮງ ເບິ່ງຫາງ ຫາງຄືແບບ ເຫັນຕອນທີໜຶ່ງຂ້ອຍວ່າແຂ້ເດ້ ຂ້ອຍວ່າຈະລະເຂ້ນະ. ເອີ ມາຕະຫຼອດ ແຕ່ວ່າຫາກະເຫັນນະ ຫາກະເຫັນເທື່ອນີ້. ແມ່ນ ອ້າຍໂບວ່າຄົນໄທເພິ່ນບໍ່ກິນວ່າຊັ້ນ. ບໍ່ກິນ ເພິ່ນອະນຸລັກໄວ້ເນາະ. ໂອ້ ອາດຈະເປັນສັດແບບວ່າ ຄົນໄທບາງຄົນອາດຈະລັງກຽດ. ຮະ? ຄົນໄທບາງຄົນອາດຈະລັງກຽດ ໂຕແລ່ນນີ້ນະ. ແມ່ນ ບາງຄົນກໍຢ້ານແມ່ນບໍ່? ແມ່ນ ບາງຄົນກໍຢ້ານ. ໂອ້ ນີ້ຄືສິ່ງດີໆໃນສວນ ມີຫຍັງແດ່ ພາໄປເບິ່ງແດ່ ນ້ອງໄທນະ ໃນສວນເນີ້ຍ ຄືສະອາດແທ້. ປ້າ ປ້າ ເຮົາມາຍາມໃດກໍ ຊິມາແດດຮ້ອນປານໃດ ກໍຄືແບບວ່າມີຮົ່ມ ມີບ່ອນພັກ ມີຢູ່ຕະຫຼອດເນາະ ຮົ່ມ. ແມ່ນ ແມ່ນ ເຢັນໆ ແຕ່ວ່າຕອນນີ້ຄືຮ້ອນ ເພາະວ່າຢືນຕາກແດດ. ປ້າ ທຸກຄົນ ສວນດອກໄມ້ ສວນດອກໄມ້ທຸກຄົນ. ອັນນີ້ເພິ່ນປູກແລ້ວບໍ່ນີ້? ບໍ່ມີສະເພາະໃນສວນດອກໄມ້ເດ້ນ້ອງ ນ້ອງດາວພາເອື້ອຍທອງໄທໄປເບິ່ງຢ່າງອື່ນແດ່. ໃຊ່ ຊິພາທຸກຄົນ ຊິພາເອື້ອຍທອງໄທໄປເບິ່ງວ່າ ຢູ່ໃນສວນນີ້ມັນມີຫຍັງແດ່. ໄປກັນເລີຍ. ຊິພາເອື້ອຍໄປເບິ່ງຫຍັງເນາະ? ຖ້າເບິ່ງເດີ ຊິພາໄປເບິ່ງ ນ້ອງດາວ. ຖ້າເບິ່ງ ຊິພາໄປເບິ່ງ. ຂໍອະນຸຍາດຖາມແດ່ນ້ອງດາວ ໄປຖ່າຍຄລິບນຳກັນຫຼາຍເທື່ອແລ້ວບໍ່ໄດ້ຖາມ ຂໍຖາມອາຍຸແດ່ ອາຍຸຈັກປີແລ້ວ ໄດ້ບໍ່? ໂອ້ ອາຍຸນ້ອງດາວ ອາຍຸ 18 ປີເດີ. ອາຍຸ 18 ປີ. ແມ່ນ. ໂອ້ ສະເພາະແລະຜູ້ງາມກະດໍທຸກຄົນ ເຄີຍເຫັນແຕ່ຢູ່ຄລິບອ້າຍໂບເນາະ ມາເຫັນຕົວຈິງແລ້ວ ງາມ ງາມແຮງ ງາມແຮງທຸກຄົນ. ປ້າ ດອກໄມ້ ນີ້ໆໆ ນີ້ໆ ໆ ນ້ອງດາວ ຈຸດເດັ່ນຂອງສວນ ຈຸດເດັ່ນຂອງສວນ ແມ່ນ ສາທາລະນະ ຄື ເພິ່ນຈະມີໃຫ້ຕະຫຼອດທາງເລີຍນະ ມີໃຫ້ຕະຫຼອດທາງເລີຍ ຄືແບບວ່າເຮົາກິນນີ້ ເຮົາຊິຖິ້ມແຂວງຂວາງ ຖິ້ມທົ່ວທີບຄືຢູ່ບ້ານເຮົາບໍ່ໄດ້ເດ້. ສຸດຍອດອີ່ຫຼີ ຕ້ອງມາຖິ້ມຢູ່ນີ້. ນີ້ເອົາໄປຖິ້ມ. ແມ່ນ ໄປ ຊິພາໄປເບິ່ງ. ເພິ່ນຖິ້ມກໍແບບມີແຍກອີກເນາະ. ແມ່ນ ແຍກຂະຫຍະ ແຍກທຸກຂວດນ້ຳ ຫຼືວ່າຖົງພລາສຕິກອະໄລແບບນີ້ນະ ມັນກໍຊິແຍກກັນໄປ. ວ້າ ທຸກຄົນ ຢູ່ບ້ານເຮົາ ຊິພາມາເບິ່ງ ນີ້ໆ ສວນ ນີ້ ເພື່ອສິດຂອງຜູ້ມາອອກກຳລັງກາຍ ແລະ ພັກຜ່ອນ ໂປດງົດສູບບຸຫຼີ່ ໂອ້ ໃນບໍລິເວນ ສາທາລະນະ ສາທາລະນະ. ຂອບຄຸນຄ່ະ. ຄືແບບ ນ້ອງມານີ້ບໍ່ເຄີຍເຫັນໃຜສູບນະ. ແມ່ນ ເຂົ້າມາຢູ່ນີ້ບໍ່ເຫັນເນາະ. ແມ່ນ ບໍ່ເຄີຍເຫັນໃຜສູບເລີຍ. ຄືແບບວ່າເພິ່ນຊິບໍ່ໃຫ້ສູບເນາະນີ້ ຖ້າຫ້າມສູບບຸຫຼີ່ ແລະ ບຸຫຼີ່ໄຟຟ້າ ຖ້າຝ່າຝືນມີໂທດປັບຕາມກົດໝາຍ 5,000 ບາດ ທຸກຄົນ. ຮະ? ສູບບຸຫຼີ່ມີໂທດ ແມ່ນ ມີໂທດປັບ 5,000 ບາດບໍ ທຸກຄົນ? ນີ້ ເພິ່ນມີປ້າຍບອກໃຫ້ທຸກທີ່ທຸກບ່ອນເນາະ ຕາມ ສຸດຍອດແຮງອີ່ຫຼີທຸກຄົນ ມີຕະຫຼອດ. ຖ້າໃຜສູບນີ້ເພິ່ນປັບອີ່ຫຼີເດ້. ຢູ່ປະເທດໄທເພິ່ນເຮັດຂະໜາດນີ້ເລີຍບໍ? ແມ່ນ ຄືຢູ່ລາວເຮົານີ້ເນາະ ຊິສູບຢູ່ໃສກໍສູບ. ແມ່ນ ຢູ່ລາວເຮົາຊິສູບຢູ່ໃສກໍໄດ້ພີ່ນ້ອງ. ແມ່ນ ບໍ່ໄດ້ມີກົດຫ້າມ ບໍ່ໄດ້ມີຫຍັງແບບນີ້ເນາະ. ແມ່ນ ໄປໆ ສູບແລ້ວກໍຖິ້ມໄປເລີຍ. ແມ່ນ. ຖິ້ມນີ້ ນີ້ ຮູ້ບໍ່ວ່າຖິ້ມບ່ອນໃດນີ້ ແກ້ວທີ່ຢູ່ໃນມືເຈົ້ານີ້? ຖິ້ມບ່ອນໃດລະ? ຕົວນີ້ ກະປ໋ອງເຄື່ອງດື່ມ ຂວດພາສຕິກ. ໂອ້ ນີ້ ຖິ້ມຈັ່ງໃດລະບັດນີ້? ແມ່ນ ຕອນເຂົ້າໄປເລີຍ ບ່ອນອັນນີ້ບໍ່? ໂອ້ ທຸກຄົນ ສຸດຍອດອີ່ຫຼີ. ໂອ້ ສະດວກສະບາຍ ຄືແບບ ສະດວກສະບາຍເມືອງໄທ ທຸກຄົນ ມັນມີຕະຫຼອດທາງເລີຍ. ທຸກຄົນກໍຄືແບບວ່າມີມາຕະຫຼອດທາງ. ແລ້ວທາງ ນີ້ກໍ ຢູ່ບ້ານເຮົາໃຫ້ຖິ້ມຈັ່ງໃດ? ຢູ່ບ້ານເອີຍເດ້ ຖິ້ມແບບໃດ? ຢູ່ບ້ານເຮົາ ຢູ່ບ້ານເຮົານະ ແມ່ນ ກິນແລ້ວລະກໍຖິ້ມໄປເລີຍ ຕາມສະດວກເລີຍ. ເອົາທີ່ສະດວກໃຜມັນ ເອົາທີ່ສະດວກໃຜລາວ. ປາໂທ້ ຢູ່ບ້ານນ້ອງເດ້ຊະ ຖິ້ມແບບໃດ? ຖິ້ມຄືກັນ ຄືກັນ. ສົມມຸດອັນນີ້ເປັນຂີ້ເຫຍື້ອເນາະ ກິນແລ້ວ ກິນແລ້ວຍ່າງໄປແບບນີ້ກໍຄືແກວ່ງຖິ້ມແບບນີ້ເລີຍ. ໂອ້ ແກວ່ງຖິ້ມເລີຍນະ. ແມ່ນ ຢູ່ເມືອງໄທນີ້ຄື ບໍ່ ຖ້າເຮົາຖິ້ມຊະຊາຍແບບນີ້ ໂດນປັບ ໂດນປັບບໍ່? ຖ້າເພິ່ນເຫັນກໍຄືເພິ່ນຊິປັບເຮົາ ຖ້າເຮົາຖິ້ມຊະຊາຍ. ສົມມຸດອັນນີ້ເປັນຂີ້ເຫຍື້ອເນາະ ຍ່າງໄປກິນແລ້ວ ແກວ່ງຖິ້ມປຸບ. ຢາກໃຫ້ປະເທດເຮົາມີແບບນີ້ເນາະ ຢາກໃຫ້ບ້ານເຮົາມີແບບນີ້. ໂອ້ຍ ຖ້າບ້ານເຮົາມີແບບນີ້ກໍຄືຊິດີແຫຼະເນາະ. ຄືຊິແບບ ຄືຊິສະອາດ ແລະ ໜ້າຢູ່ແບບເມືອງໄທຫຼາຍຂຶ້ນເນາະ. ໂອ້ຍ ອັນນີ້ຍ່າງໄປໃສກໍເຫັນແຕ່ຂີ້ເຫຍື້ອຢູ່ບ້ານເຮົານະ. ກ່ອນອື່ນກະ ເຮົາມາເຫັນແບບນີ້ ເຮົາກະໄດ້ປູກຈິດສຳນຶກໃນຕົວເຮົາກ່ອນເດ້. ແມ່ນໆ ເຮົາກໍຕ້ອງປູກຈິດສຳນຶກໃນຕົວເຮົາກ່ອນເນາະ. ແມ່ນ. ຖ້າວ່າເຮົາກັບໄປບ້ານແລ້ວກະໄປສອນລູກສອນຫຼານນະ ສອນລູກສອນຫຼານ ໃຫ້ເຮັດຄືປະເທດໄທເພິ່ນເນາະ. ແມ່ນ ບໍ່ໃຫ້ຖິ້ມ ໃຫ້ຄືຄົນໄທເພິ່ນ ຖີບ ຫຼືວ່າເຄື່ອງຂວ້າງໄປ ບໍ່ແມ່ນກິນແລ້ວລະຊິໄປຖິ້ມໃສກໍຖິ້ມ. ແມ່ນ ບໍ່ໄດ້. ແມ່ນ ອັນນີ້ກໍປະເທດໄທກໍສອນໃຫ້ເຮົາແບບໄດ້ຮູ້ ໄດ້ມີຈິດສຳນຶກຫຼາຍຢ່າງເນາະ ປະເທດໄທກໍ. ແມ່ນ. ວ້າວ ແລະ ນີ້ໆ ເຮົາມາ ຊິພາມາເບິ່ງ ພາມາເບິ່ງ ຊິພາມາເບິ່ງນີ້ ເອົາເບິ່ງຫຍັງ? ນີ້ ຈຸດນີ້ ນີ້ໆ ຮອດແລ້ວ ຊິຮອດແລ້ວ. ກ້ອງວົງຈອນທຸກຄົນ ນີ້ ຢູ່ສວນສາທາລະນະ. ເອີຍແຕງໄທນີ້ ເອົ້າ ເອີຍ ຂໍໂທດຫຼາຍໆ ທຸກຄົນ ຈຳຊື່ຜິດ ເອີຍທອງໄທ ນີ້ ຮູ້ບໍ່ນີ້ແມ່ນຫຍັງນີ້? ອັນນີ້ຄືກ້ອງວົງຈອນປິດ. ແມ່ນ ທີ່ເພິ່ນຊິຈັບກວດຄົນທີ່ຍ່າງໄປມາ. ໂອ້ ແບບວ່າຖ້າເຮົາເຮັດຜິດກົດເພິ່ນ ກໍຄືແບບວ່າເພິ່ນຊິເບິ່ງໃນນີ້ ແລ້ວກໍເພິ່ນຊິຮູ້ວ່າເປັນເຮົາ. ອໍ ຖ້າເຮົາເຮັດຜິດນະ ຖ້າເຮົາແບບຖິ້ມຂະຫຍະທົ່ວທີບ ຫຼືວ່າແບບວ່າມີຄົນແບບປຸ້ນຈີ້ ຫຼືວ່າຈັ່ງໃດ ກໍແບບເພິ່ນສາມາດເບິ່ງຈາກນີ້ຈັບ. ແມ່ນ ຄືແບບວ່າອັນນີ້ຄືຕຳຫຼວດນະ ຄວາມປອດໄພນະ. ສຸດຍອດອີ່ຫຼີທຸກຄົນ ຢູ່ ຄືແບບມີທຸກຈຸດນະ ປະເທດໄທເພິ່ນສຸດຍອດເນາະ. ແມ່ນ ແບບເພິ່ນຮັກສາຄວາມປອດໄພໄດ້ດີເລີຍ. ມີທຸກບ່ອນ ທີ່ມັນມືດກໍຄືແບບວ່າ ທີ່ມັນມືດຄືແບບວ່າກາງຄືນນີ້ເນາະ ຢູ່ແຖວນີ້ມັນບໍ່ມີໄຟ ມີໄຟນະ ແຕ່ວ່າມັນກໍມີກ້ອງປະສົມໄປນຳ ມີກ້ອງ ໂອ້ ແບບວ່າຕຳຫຼວດນະ ຄວາມປອດໄພ. ສຸດຍອດອີ່ຫຼີທຸກຄົນ. ມີຫຍັງ? ມີຫຍັງ? ນີ້ໄອ້ນ້ອຍ ນີ້ໄອ້ນ້ອຍນີ້ ກ້ອງ ກ້ອງວົງຈອນປິດ. ຕຳຫຼວດ. ແມ່ນ ຕຳຫຼວດ. ອັນນີ້ຄືຕົວຊ່ວຍທຳງານ ຕົວຊ່ວຍທຳງານ. ແມ່ນ ອັນນີ້ຕົວຊ່ວຍທຳງານຂອງເຈົ້າໜ້າທີ່ເພິ່ນ. ອໍ ແບບວ່າ ຖ້າແບບວ່າມີການປຸ້ນຊັບ ຫຼືວ່າ ໂອ້ ບໍ່ເຖິງຂັ້ນນັ້ນ ຖິ້ມຂະຫຍະ ຖິ້ມຫຍັງຫັ້ນນະ. ຄືປ້ອງກັນທຸກຢ່າງອະ ຄືແບບ ອໍ ເຊຟຕີ້ໄວ້ທຸກຢ່າງ ແຕ່ວ່າທີ່ຜ່ານມາທີ່ບົວນ້ອຍເຄີຍມາທ່ຽວຢູ່ສວນສາທາລະນະແຫ່ງນີ້ ສວນຈະຕຸຈັກແຫ່ງນີ້ ເຈົ້າ ຍັງບໍ່ເຄີຍມີແບບປະຫວັດແບບວ່າມາປຸ້ນຈີ້ຂະໜາດນັ້ນ. ອໍ ແຕ່ວ່າອັນນີ້ຄືເຊຟຄວາມປອດໄພ ບໍ່ແມ່ນວ່າຕິດໄວ້ແລ້ວກະຊິອັນນັ້ນ ຈັບແຕ່ຄົນປຸ້ນຄົນຈີ້. ອັນນີ້ຄືຊາວຕ່າງຊາດ ເຂົ້າໃຈບໍ່? ສວນສາທາລະນະແຫ່ງນີ້ ສ່ວນຫຼາຍແມ່ນຊາວຕ່າງຊາດມາທ່ຽວ. ຊາວຕ່າງຊາດນີ້ມັກຈະມາທ່ຽວສະຖານທີ່ທີ່ມີກ້ອງວົງຈອນ. ໂອ້ ອັນນີ້ຄືເສີມໃຫ້ຊາວຕ່າງຊາດໄດ້ເຫັນວ່າ ເຮີ້ຍ ສວນສາທາລະນະແຫ່ງນີ້ມີກ້ອງວົງຈອນ ມີຄວາມປອດໄພ ເຮົາຕ້ອງປອດໄພ. ໂອ້ ມາເບິ່ງ ມາຫຼິ້ນມາທ່ຽວຢູ່ຈຸດໆນີ້ ເຮົາຕ້ອງປອດໄພເດ້. ແມ່ນ ນີ້ຄືໜຶ່ງຢ່າງທີ່ເສີມ ທີ່ ດຶງດູດ. ແມ່ນ ແມ່ນ ດຶງດູດ ຄືບໍ່ແມ່ນດຶງດູດນະ ແບບສ້າງຄວາມ ໝັ້ນໃຈ ໝັ້ນໃຈໃຫ້ຊາວຕ່າງຊາດ. ອໍ ແລະ ທຸກຄົນຕ້ອງການຄວາມປອດໄພໃຫ້ຕົວເອງເນາະ. ແມ່ນ ແມ່ນ ແລ້ວສຳຄັນນະ ກ້ອງວົງຈອນຈຸດນີ້ນີ້ ມັນບໍ່ໄດ້ມີສາຍໄຟຟ້າເດ້. ເຫັນບໍ່ ສາຍໄຟຢູ່ໃສ? ໂອ້ ແມ່ນເດ້ ເດ້ ແຜງໂຊລາເຊວ ເຫັນບໍ່ ແຜງໂຊລາເຊວນ້ອຍໆນະ. ໂອ້ ອັນນັ້ນນະບໍ່? ເອີ ແຜງໂຊລາເຊວນັ້ນຕົວະ ບໍ່ໄດ້ເສຍຄ່າໄຟເດ້. ໂອ້ ໃນສວນນີ້ ໃນສວນນີ້ເຂົາຈະໃຊ້ໄຟໂຊລາເຊວທັງນັ້ນແຫຼະ. ຄືສຸດຍອດ ຄືກ່ອນໜ້ານີ້ອະ ໃຊ້ໄຟຫຼວງ ໃຊ້ໄຟຟ້າ ແຕ່ຫຼັງໆນີ້ເຂົາໃຊ້ໄຟໂຊລາເຊວແລ້ວ. ສັງເກດຍາມມື້ຄືນມັນຈະເປີດໄຟ ຈະເປັນໄຟສີຂາວ. ອໍ ຈະບໍ່ມີໄຟສີເຫຼືອງແລ້ວ. ຄືກ່ອນໜ້ານີ້ເປັນໄຟສີເຫຼືອງເດ້ ແຕ່ປີນີ້ຂຶ້ນມາເຂົາຈະໃຊ້ໂຊລາເຊວແລ້ວ. ເຫັນບໍ່ ກ້ອງວົງຈອນກໍບໍ່ໄດ້ເສຍຄ່າໄຟ. ປ້າ ຢູ່ບ້ານເຮົາລະ ຄິດຊິມີກ້ອງວົງຈອນກັນ ຝາກຈັບແດ່ອ້າຍ. ຫາຍາກເດ້ຢູ່ບ້ານເຮົານະ. ໂອ້ ຫາຍາກບໍ່? ແມ່ນ ແມ່ນ ຫາຍາກຫຼາຍອ້າຍ. ເອົາ ຢູ່ບ້ານນ້ອງບໍ່ມີກ້ອງວົງຈອນບໍ່? ບໍ່ມີ ແທບ ຖ້າກ້ອງວົງຈອນແບບນີ້ ແຖວບ້ານນ້ອງນະ. ອໍ ຖ້າມັນກະຊິມີ ມັນກະຊິມີ ແຕ່ວ່າຢູ່ໃນເມືອງ. ໂອ້ ຖ້າຢູ່ບ້ານນອກຄືເຮົານີ້ບໍ່ມີເລີຍ. ບໍ່ມີບໍ່? ແມ່ນ ບໍ່ມີ. ໂອ້ ກ້ອງວົງຈອນນີ້ກະຖາມວ່າແພງບໍ່? ມັນກະພໍຊື້ໄດ້ຢູ່ນະ ຄັນວ່າຊິຊື້ຊິຕິດຫັ້ນນະ. ໂອ້ ມັນກະພໍຊື້ໄດ້ນະ ມັນບໍ່ແມ່ນລາຄາຫຼັກແສນຫຼັກລ້ານນະ. ຄືກ້ອງວົງຈອນນີ້ໂຕໜຶ່ງກະຫຼັກໝື່ນ ຫຼັກໝື່ນສອງໝື່ນນີ້ນະ ຄັນຊິຕິດຫັ້ນນະ. ໂອ້ ອຳນວຍຄວາມສະດວກ. ແຕ່ວ່າປະເທດໄທນີ້ເນັ້ນກ້ອງວົງຈອນອະ ເນັ້ນ ແມ່ນ ເນັ້ນເລີຍ ເນັ້ນມາກໆ. ມາດຕະການຂອງຄົນໄທຄືຕ້ອງຕິດກ້ອງວົງຈອນອະ ບໍ່ວ່າຈະຢູ່ຕາມຊອກຕາມຊອຍ ຕາມຫຍັງກໍແລ້ວແຕ່. ຂະໜາດຢູ່ໃນຫ້ອງນ້ຳບາງທີກໍຍັງເຫັນນະ. ຫ້ອງນ້ຳບໍ່ຕິດ ແບບທາງນອກອະນະ. ອໍ ທາງນອກຕິດ. ໃຊ່ ທາງນອກທີ່ເຂົ້າໄປຫ້ອງນ້ຳຫັ້ນນະ. ປະເທດໄທຄືແບບວ່າເດີນໄປທີ່ໄຫນກໍມີແຕ່ກ້ອງວົງຈອນປິດເນາະ. ແມ່ນ ຮູ້ສຶກ ແລ້ວບັດນີ້ເຮົາຜູ້ແບບວ່າເຂົ້າມາໃນປະເທດເພິ່ນນີ້ກະ ເຮົາໄປເຫັນແບບກ້ອງວົງຈອນປິດໃນສະຖານທີ່ຕ່າງໆນີ້ກໍແບບຮູ້ສຶກອຸ່ນໃຈເດ້. ອຸ່ນໃຈບໍ່? ອຸ່ນໃຈ. ອໍ ເວລາມາເມືອງໄທນີ້ອຸ່ນໃຈ. ເວລາເຫັນຕຳຫຼວດຄືສັ່ນບັດນີ້? ສັ່ນແບບ ຊິວ່າຈັ່ງໃດ ແບບວ່າຢູ່ບ້ານເຮົາ ເວລາເຫັນ ລປພ ຄືສັ່ນ. ສັ່ນແບບວ່າຕອນຢູ່ບ້ານເຮົາແລ້ວແບບເຫັນແບບເຂົາປັບໂນ່ນປັບນີ້ເນາະ. ອໍ ແລ້ວເຮົາກໍເລີຍແບບມີຈິດສຳນຶກແບບວ່າກົວຢ້ານຫັ້ນນະ. ກໍເລີຍແບບວ່າມີຄວາມແບບວ່າຄຸ້ນເຄີຍກັບສິ່ງເຫຼົ່ານັ້ນ. ແມ່ນ ກໍເລີຍໄປໃສມາໃສກໍເລີຍຢ້ານ. ແມ່ນ ແມ່ນ ຄືຢູ່ບ້ານເຮົານີ້ເນາະ ນ້ອງຊິເວົ້າໃຫ້ຟັງ ຄືຢູ່ບ້ານເຮົາຖ້າເຫັນນີ້ນະ ເຮົາຂີ່ລົດໄປຕາມທາງນະ ເພິ່ນຊິກວ້າງເຮົາມາ. ແມ່ນ ກວ້າງເຮົາມາແລ້ວເພິ່ນກໍຄືຊິປັບເຮົາ ທັງໆທີ່ເຮົາບໍ່ໄດ້ເຮັດຫຍັງຜິດ. ແມ່ນ ເຖິງບາງເທື່ອລົດເຮົາຊິມີໜັງສື ມີເອກະສານຫຍັງຄົບກໍຢ່າເນາະ. ອໍ ແມ່ນ ເຂົາຕ້ອງຫາແນວມາຖາມເຮົາວ່າມີນັ້ນມີນີ້ບໍ່. ແມ່ນ ຖ້າບໍ່ມີຢ່າງໜຶ່ງກໍຄືແບບ ໂດນ ໂດນ ຈ່າຍເງິນໃຫ້ເຂົາ. ບໍ່ມີຢ່າງໜຶ່ງຄືໂດນໄປເລີຍເນາະ ຢູ່ບ້ານເຮົານະ. ຄ່ານ້ຳຄ່າໃນວ່າຊັ້ນອີກ. ເອີ ຄ່ານ້ຳຄ່າໃນກໍບໍ່ແມ່ນລະ 10 20 ພັນນະ. ເຈົ້າ ແມ່ນ ໂອເຄເນາະ ມື້ນີ້ກໍຖືວ່າມາເບິ່ງກ້ອງວົງຈອນບໍ່ ຊິມາຫຍັງນີ້? ເບິ່ງຫຼາຍຢ່າງ ຫຼາຍຢ່າງ. ໂອ້ ໂອເຄເນາະ ກໍຖືວ່າສາວລາວກໍໄດ້ຕາສະຫວ່າງວ່າຊັ້ນສາ. ແມ່ນ ຕາສະຫວ່າງ ແມ່ນ ໄປໃສກໍອົບອຸ່ນນະທຸກຄົນ ເພາະວ່າມັນມີກ້ອງວົງຈອນປິດຕະຫຼອດທາງເລີຍ. ໄປຄົນດຽວກໍຍັງແບບວ່າຢ້ານຢູ່ ແຕ່ວ່າເຮົາກໍຍັງມີຄວາມອົບອຸ່ນ ເພາະວ່າມັນຍັງມີກ້ອງວົງຈອນປິດຕາມທາງທີ່ເຮົາໄປ ຕາມຊອຍ ຫຼືວ່າຕາມທາງທີ່ເຮົາໄປທຸກທີ່ມັນຈະມີເນາະ. ແມ່ນ ຮູ້ສຶກອຸ່ນໃຈເນາະ. ຄັບ ໂອເຄຄັບຜົມເນາະ ແລ້ວຄລິບນີ້ກໍຖືວ່າ